ໄປຕິດຕາມຮັບຊົມ ແລະ ຮູ້ຈັກກັບສະຖານທີ່ທ່ອງທ່ຽວທີ່ໄດ້ຮັບຄວາມນິຍົມຈາກປີທີ່ຜ່ານມາ ແລະ ຍັງເປັນອີກຈຸດໝາຍສຳຄັນທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈ ຢາກໄປທ່ອງທ່ຽວອີກໃນປີ 2026 ນີ້. ຕິດຕາມໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ຂະແໜງການທ່ອງທ່ຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ ປັດຈຸບັນນັບໄດ້ວ່າພວມຂະຫຍາຍຕົວຢ່າງກວ້າງຂວາງ ແລະ ໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວເປັນຈຳນວນຫຼາຍລ້ານຄົນ ທີ່ເດີນທາງເຂົ້າມາທ່ຽວປະເທດລາວເພີ່ມຂຶ້ນທຸກປີ, ໂດຍນັບຕັ້ງແຕ່ການລະບາດຂອງພະຍາດໂຄວິດ-19 ຢຸດເຊົາລົງ ແລະ ປະເທດລາວກັບຄືນມາເປີດປະເທດຕ້ອນຮັບນັກທ່ອງທ່ຽວ, ບວກກັບການພັດທະນາພື້ນຖານໂຄງລ່າງສະດວກສະບາຍຂຶ້ນ, ເປັນຕົ້ນແມ່ນໂຄງການທາງດ່ວນວຽງຈັນຫາເມືອງວັງວຽງ ແລະ ເສັ້ນທາງລົດໄຟລາວ-ຈີນ ທີ່ສົ່ງຜູ້ໂດຍສານຜ່ານເມືອງທ່ອງທ່ຽວທີ່ສຳຄັນຕ່າງໆ, ເຊິ່ງສະແດງອອກຈາກຕົວເລກນັກທ່ອງທ່ຽວທີ່ເດີນທາງເຂົ້າມາໃນແຕ່ລະປີ, ໂດຍໃນປີ 2022 ມີນັກທ່ອງທ່ຽວເຂົ້າມາ 1,200,000 ກວ່າເທື່ອຄົນ, ປີ 2023 ເພີ່ມຂຶ້ນມາຢູ່ທີ່ 3,400,000 ກວ່າເທື່ອຄົນ, ປີ 2024 ເພີ່ມຂຶ້ນຢູ່ທີ່ 4,100,000 ກວ່າຄົນ ແລະ ປີ 2025 ຈາກຕົວເລກໃນໄລຍະ 10 ເດືອນ ຄື ເດືອນມັງກອນຫາເດືອນຕຸລາ ມີນັກທ່ອງທ່ຽວເຂົ້າມາເກືອບ 4 ລ້ານຄົນ, ສະເລ່ຍເພີ່ມຂຶ້ນຈາກປີຜ່ານມາເຖິງ 13 ສ່ວນຮ້ອຍ, ໂດຍນັກທ່ອງທ່ຽວຈາກປະເທດໄທຍັງມາເປັນອັນດັບທີ 1, ອັນດັບທີ 2 ແມ່ນນັກທ່ອງທ່ຽວຈາກຫວຽດນາມ, ຈີນ, ເກົາຫຼີໃຕ້ ແລະ ປະເທດອື່ນໆ. ເຊິ່ງໃນປີ 2025 ຜ່ານມາ, ຈຸດໝາຍປາຍທາງ ແລະ ສະຖານທີ່ທ່ອງທ່ຽວທີ່ສຳຄັນ ແລະ ຍັງຄົງໄດ້ຮັບຄວາມນິຍົມຈົນມາເຖິງປີ 2026 ນີ້ ກໍຍັງຄົງເປັນສະຖານທີ່ທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳ ໄດ້ແກ່ ແຫຼ່ງທ່ອງທ່ຽວໃນນະຄອນຫຼວງວຽງຈັນ, ແຫຼ່ງທ່ອງທ່ຽວເຮືອນແພເມືອງເຟືອງ, ນອກນີ້ກໍແມ່ນເມືອງວັງວຽງ ແລະ ເມືອງຫຼວງພະບາງ, ເມືອງມໍລະດົກໂລກທີ່ເປັນຈຸດໝາຍປາຍທາງທີ່ສຳຄັນຂອງນັກທ່ອງທ່ຽວ. ຕັ້ງເປົ້າໝາຍໄວ້ ຖ້າມາທ່ຽວປະເທດລາວແລ້ວຕ້ອງໄດ້ໄປທ່ຽວ ແລະ ລ່າສຸດນີ້ເມືອງຫຼວງພະບາງ, ເມືອງມໍລະດົກໂລກ ກໍໄດ້ຮັບການຍ້ອງຍໍຈາກສື່ຊັ້ນນຳຂອງໂລກ NDTV Lifestyle ຂອງປະເທດອິນເດຍ ໃຫ້ຕິດອັນດັບທີ 1 ໃນ 26 ສະຖານທີ່ທ່ອງທ່ຽວທີ່ບໍ່ຄວນພາດໃນປີ 2026 ໂດຍສະເພາະແມ່ນຈຸດໝາຍປາຍທາງທີ່ຍັງບໍ່ທັນຖືກຄົ້ນພົບຢ່າງກວ້າງຂວາງ, ແຕ່ເຕັມໄປດ້ວຍສະເໜ່ທີ່ບໍ່ມີບ່ອນໃດເທົ່າທຽມ, ເຊິ່ງເມືອງຫຼວງພະບາງແມ່ນເປັນເມືອງແຫ່ງວັດທະນະທຳທີ່ໂລກຕ້ອງມາສຳຜັດ, ຕັ້ງຢູ່ບໍລິເວນຈຸດບັນຈົບພົບກັນຂອງແມ່ນ້ຳຂອງກັບແມ່ນ້ຳຄານ, ຖືກຍົກໃຫ້ເປັນຈຸດໝາຍປາຍທາງທີ່ມີເອກະລັກສະເພາະຕົວ, ດ້ວຍວິຖີຊີວິດທີ່ຜ່ອນຄາຍ ຄືກັບການຍ້ອນເວລາກັບໄປສູ່ຍຸກທີ່ສະຫງົບງຽບ ແລະ ສວຍງາມ. ທຸກມຸມຂອງເມືອງສະທ້ອນໃຫ້ເຫັນວັດທະນະທຳລາວແທ້ໆ ທີ່ຍັງຄົງຮັກສາໄວ້ຢ່າງສົມບູນ. ສິ່ງທີ່ເຮັດໃຫ້ຫຼວງພະບາງໂດດເດັ່ນໃນສາຍຕາໂລກ, ວັດວາອາຮາມທອງຄຳ ແລະ ພິທີກຳປະຈຳວັນ, ພະສົງຜູ້ຄອງຈີວອນເຫຼືອງສົດໃສ ແລະ ວັດຊຽງທອງອັນງົດງາມ, ສ້າງບັນຍາກາດທາງຈິດວິນຍານອັນເລິກເຊິ່ງ, ປະສົບການທາງວັດທະນະທຳທີ່ແທ້ຈິງ. ພິທີຕັກບາດໃນຍາມເຊົ້າກາຍເປັນປະສົບການອັນລ້ຳຄ່າ ທີ່ດຶງດູດນັກທ່ອງທ່ຽວຈາກທົ່ວໂລກມາສຳຜັດທຳມະຊາດ ແລະ ທິວທັດອັນງົດງາມ. ນ້ຳຕົກຕາດກວາງຊີ ມອບທັດສະນີຍະພາບທຳມະຊາດອັນໜ້າຕື່ນຕາຕື່ນໃຈ. ຫ່າງຈາກຕົວເມືອງບໍ່ໄກ, ຈຸດຊົມວິວພູສີ ມອບທັດສະນີຍະພາບ 360 ອົງສາ ເບິ່ງເຫັນຕົວເມືອງເກົ່າ ແລະ ຊາຍແມ່ນ້ຳ ເປັນຈຸດຍອດນິຍົມຂອງນັກຖ່າຍຮູບ ແລະ ນັກຜະຈົນໄພ. ໂດຍການໄດ້ຮັບການຍົກຍ້ອງຄັ້ງນີ້ ແມ່ນສອດຄ່ອງກັບການຍ້ອງຍໍຈາກສື່ສາກົນຫຼາຍສຳນັກ ທີ່ຊີ້ໃຫ້ເຫັນວ່າ ລາວກຳລັງເປັນຈຸດໝາຍປາຍທາງການທ່ອງທ່ຽວທີ່ຄຸ້ມຄ່າ ແລະ ເຂົ້າເຖິງງ່າຍທີ່ສຸດແຫ່ງໜຶ່ງຂອງໂລກໃນປີ 2026 ໂດຍຫຼວງພະບາງຄືເຫດຜົນຫຼັກທີ່ນັກທ່ອງທ່ຽວຄວນມາຢ້ຽມຢາມລາວ ແລະ ຍັງເປັນການເຊີນຊວນໃຫ້ຄົນລາວເຮົາເອງໄດ້ຫັນມາທ່ອງທ່ຽວ ແລະ ຊື່ນຊົມຄວາມງາມຂອງບ້ານເມືອງຕົນເອງຫຼາຍຂຶ້ນ. ຫຼວງພະບາງ, ໄຂ່ມຸກແຫ່ງອາຊີຕາເວັນອອກສຽງໃຕ້ ທີ່ໂລກກຳລັງຈັບຕາເບິ່ງ.